ຢ່າເບິ່ງຄົນດຽວ, ເພາະສະນັ້ນທ່ານຜູ້ຊົມອາດຈະນອນບໍ່ຫຼັບເບິດຄືນ. ເລື່ອງພໍ່ເຖົ້າແມ່ເຖົ້າເອັນດູ. ເລື່ອງນີ້ສົ່ງມາຈາກພາດ. ພາດເລົ່າວ່າ ເລື່ອງນີ້ເປັນເລື່ອງທີ່ພົບກັບຕົວເອງເລີຍ. ຕ້ອງບອກກ່ອນວ່າ ຂ້ອຍເຮັດວຽກຕອນກາງຄືນຢູ່ຮ້ານຄອມພິວເຕີແຫ່ງໜຶ່ງ. ຂ້ອຍເລີກວຽກຈະກັບບ້ານປະມານ 9 ໂມງແລງ. ຂາກັບ ຂ້ອຍມັກຈະເຫັນແມ່ເຖົ້າຄົນໜຶ່ງຢູ່ຫ້ອມເຂົ້າເຮືອນຂ້ອຍທຸກມື້. ຂ້ອຍບໍ່ເຄີຍຮູ້ຈັກຊື່ລາວເລີຍ, ແຕ່ແມ່ເຖົ້າລາວເປັນຄົນນິໄສດີ, ຮັກໝາຮັກແມວຫຼາຍ. ອາດເປັນເພາະລາວບໍ່ມີລູກມີຫຼານກໍເປັນໄດ້. ຂ້ອຍເຫັນລາວເອົາເຂົ້າມາໃຫ້ໝາກັບແມວຕະຫຼອດ. ຄືວ່າເຮືອນຂ້ອຍຢູ່ຫຼັງວັດ, ໝາກັບແມວຈອນຈັດມັນກໍເລີຍຫຼາຍ. ມີມື້ໜຶ່ງ ຂ້ອຍກໍໄປເຮັດວຽກຕາມປົກກະຕິ. ຂາກັບ ຂ້ອຍກໍເຫັນແມ່ເຖົ້າອີກ. ຄາວນີ້ບໍ່ຄືທຸກເທື່ອ. ລາວຮ້ອງໃຫ້ຂ້ອຍຊ່ວຍ ເພາະລາວຈະເປັນລົມ. ຂ້ອຍກໍເຂົ້າໄປຈູງແມ່ເຖົ້າມານັ່ງ, ຊ່ວຍພັດໃຫ້ລາວຈົນລາວອາລົມດີຂຶ້ນ. ແມ່ເຖົ້າລາວເວົ້າກັບຂ້ອຍວ່າ ຖ້າແມ່ເຖົ້າມີລູກແບບເຈົ້ານີ້ກະຄືຊິດີເນາະ. ຂ້ອຍກໍຍິ້ມຮັບ, ແຕ່ກໍຮູ້ສຶກຂົນລຸກແບບບອກບໍ່ຖືກ. ມື້ຕໍ່ມາເປັນວັນເກີດຂອງແຟນຂ້ອຍພໍດີ. ຂ້ອຍກໍເລີຍກັບຊ້າແດ່ ເພາະຈະໄດ້ໄປເຮັດບຸນຢູ່ວັດກັບແຟນຂ້ອຍກ່ອນ. ຕອນນັ້ນເປັນເວລາ 7 ໂມງເຊົ້າ, ຂ້ອຍກັບແຟນຍ່າງເຂົ້າບໍລິເວນຫຼັງວັດ. ມັນຈະຜ່ານໂຕະມ້າຫີນ. ຂ້ອຍເຫັນພໍ່ເຖົ້າຄົນໜຶ່ງນັ່ງຢູ່ ແລະ ຍິ້ມໃຫ້ຂ້ອຍ. ຂ້ອຍກໍຍິ້ມຕອບຮັບແບບບໍ່ຄິດຫຍັງ. ພໍເຮັດບຸນກັບແຟນແລ້ວ, ຂະນະທີ່ຍ່າງກັບ, ຂ້ອຍກໍໄປສະດຸດເອົາຮູບຮູບໜຶ່ງຢູ່ໂລ່ງທາງຫຼັງຂ້ອຍ. ມັນຄືມີຫຍັງບາງຢ່າງເຮັດໃຫ້ຂ້ອຍຕ້ອງຫັນໄປເບິ່ງ. ເທົ່ານັ້ນແຫຼະ, ຂ້ອຍນີ້ໜ້າຊາໄປເລີຍ. ຂ້ອຍບອກແຟນວ່າ ຂໍອອກໄປສູບຢາແປັບໜຶ່ງເດີ້ ແລ້ວຮີບຍ່າງເຂົ້າໄປຫາຮູບນັ້ນທັນທີ. ຊັດເຈນ, ມັນຄືຮູບຂອງພໍ່ເຖົ້າທີ່ຍິ້ມໃຫ້ຂ້ອຍເມື່ອກີ້ນີ້ ຕິດຢູ່ໃນໂລ່ງ. ຂ້ອຍຂົນຫົວລຸກວາບເລີຍ. ແຕ່ທີ່ຊັອກໄປກວ່ານັ້ນຄື ຂ້າງໆຮູບຂອງພໍ່ເຖົ້າ ຄືຮູບຂອງແມ່ເຖົ້າຢູ່ຫົວຫ້ອມທີ່ຂ້ອຍເຫັນຕະຫຼອດ. ຂ້ອຍສະຕັນຢູ່ບ່ອນນັ້ນ, ຮ້ອງໄຫ້ອອກມາແບບບໍ່ອາຍໃຜ. ເທົ່າທີ່ຂ້ອຍຈື່ໄດ້ຄື ພໍ່ເຖົ້າກັບແມ່ເຖົ້າລາວເປັນຜົວເມຍກັນ. ພໍ່ເຖົ້າລາວເສຍໄປໄດ້ 5 ປີແລ້ວ, ສ່ວນແມ່ເຖົ້າລາວເສຍໄປປີກາຍນີ້. ແລ້ວທີ່ຂ້ອຍເຫັນທຸກມື້ເດ ຄືຫຍັງ? ເຫດການນີ້ຜ່ານໄປແລ້ວຫຼາຍປີ, ສ່ວນຂ້ອຍກໍຍັງເຮັດວຽກຢູ່ບ່ອນເກົ່າ, ແຕ່ຈະກັບຊ່ວງ 7 ໂມງເຊົ້າແທນ.